ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານຄືເກົ່າ ພີ່ນ້ອງເນາະ. ກໍບ່າວຕູນບໍ່ໄດ້ໄປໃສ ເພາະວ່າທີມງານກໍບໍ່ໄດ້ໄປໃສ ບໍ່ຮູ້ຊິໄປທາງໃດ ມີແຕ່ວ່າຕອນແລງກໍວ່າຊິລົງໄປຫານ້ອງບອງ ພີ່ນ້ອງເນາະ. ແຕ່ກໍບໍ່ທັນໄດ້ ພີ່ນ້ອງເອີຍ ນ້ອງບອງເພິ່ນມາຫາບ່າວຕູນ. ເປີດພາບມາ ນຸ່ງເສື້ອແດງແມນຢູ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໂທ້ ພຸ້ນ ພີ່ນ້ອງເອີຍ ນ້ອງບອງກັບນ້ອງອຳພອນ ປູ້ ມາຫາບ່າວຕູນເຖິງທີ່ເລີຍ ບໍ່ຮູ້ວ່າມາຫຍັງເນາະ. ສະບາຍດີເດີ ສະບາຍດີ ສະບາຍດີເດີ. ສະບາຍດີເດີ ສະບາຍດີເດີ. ເປັນຈັ່ງໃດ ມາຈັ່ງໃດນີ້ ມາເຖິງທີ່? ຮະ ມາຫຍັງ? ມາສົ່ງຂອງກິນໃຫ້ອ້າຍເດີ. ເອີ ຊື້ຂອງກິນໃຫ້ອ້າຍ. ໂດຍ. ໂອ້ ແມ່ນຫຍັງນີ້? ເຂົ້າປຽກ ຖ້ວຍໃຜ? ເອີ ຖ້ວຍສາວວຽງ. ໂດຍ. ເພິ່ນບໍ່ຢູ່ຫັ້ນບໍ່? ບໍ່. ດຽວອ້າຍໄປສົ່ງກໍໄດ້. ໂທ້ ທີ່ຈິງນີ້ອ້າຍກໍຊິລົງໄປຫາຕອນແລງນີ້ແຫຼະ ກໍຊິລົງໄປຫານ້ອງຢູ່ເຮືອນຕອນແລງ. ໄດ້ຍິນຂ່າວວ່າຢູ່ເຮືອນຢູ່ຊານຝົນ ເອີຍ ມີຄົນເສຍບໍ່? ໂດຍ. ຜູ້ໃດເສຍ? ຜູ້ໃດເສຍ? ຊື່ສີສຸກບໍ່? ສີສຸກ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ເປັນຫຍັງເສຍ? ກໍແບບເປັນພະຍາດນີ້ແຫຼະ. ເປັນພະຍາດໃນຕົວລາວເອງ. ຕາຍໃນ ຕາຍເປັນພະຍາດເນາະ ບໍ່ແມ່ນຕາຍໂຫງ. ສະແດງວ່າເຂົ້າບ້ານໄດ້. ສົມມຸດອ້າຍຢາກລົງໄປຫານີ້ ເຂົາໄປສົ່ງສະການແລ້ວເດ້. ນັ້ນແຫຼະ ສະແດງວ່າອ້າຍນີ້ເຂົ້າໄປຫາພວກນ້ອງໄດ້. ບໍ່ໄດ້ ເພາະວ່າເຂົາກະໄປສົ່ງສະການແລ້ວ. ຕອນທີ່ຍັງບໍ່ທັນໄປສົ່ງສະການຫັ້ນ ພວກອ້າຍເຂົ້າມາໄດ້ ແຕ່ວ່າພວກອ້າຍບໍ່ລົງເດ້. ເປັນຫຍັງວ່າບໍ່ໄດ້ວະ ທັງໆທີ່ຄົນເສຍກັບຄົນອື່ນ? ເອີຍ ແນວໃດບໍ່ໄດ້? ເອົາ ອຳພອນລອງເວົ້າເບິ່ງ. ເປັນຫຍັງຈຶ່ງບໍ່ໄດ້? ກໍບໍ່ໄດ້ຫັ້ນນະ. ເປັນຫຍັງລະບໍ່ໄດ້ຫັ້ນ ຢາກຮູ້. ມັນເປັນຕັ້ງແຕ່ນັ້ນມາບໍ່? ຕັ້ງແຕ່ສະໄໝລຸ້ນປູ່ລຸ້ນຍ່າພຸ້ນບໍ່? ໂດຍ. ແບບນີ້ ແບບນີ້. ງົງ ງົງກັບລະບົບ ບ່າວຕູນງົງກັບລະບົບເລີຍ. ປູ່ຍ່າແຫຼະ ເຮົາອັນຍັງນ້ອຍບໍ່ຮູ້ດອກ. ງົງກັບລະບົບເລີຍ ງົງກັບລະບົບເລີຍ. ຄືອ້າຍບໍ່ໄດ້ກະລຳໃນພວກນ້ອງມາຫຼິ້ນນີ້ກໍສະບາຍ. ເອີ ຢາກມາກໍມາ. ມັນກະຕ່າງບ້ານຕ່າງເມືອງຕ່າງແຂວງ ເອີ ແຂວງນີ້ດຽວ. ເວົ້າແຮງໄດ້ ບໍ່ມີໄມ ບໍ່ໄດ້ຍິນ. ໄມນຳລົດ ລົດອັນອ້າຍບ່າວຕູນເພິ່ນຢືມໄປທ່າແຕງເມື່ອກີ້ນີ້. ລົດບ່າວຕູນເອງ ເພິ່ນເມືອທ່າແຕງໄປຊື້ຈັກອີ່ຫຍັງບໍ່ຮູ້ ແຕ່ວ່າເຄື່ອງອຸປະກອນການຖ່າຍຄລິບຢູ່ໃນລົດຫັ້ນ ລືມເອົາອອກ. ໂອ້ຍ ສະແດງວ່າບໍ່ໄດ້ເນາະ. ລົງໄປຫາບໍ່ໄດ້ຈັກມື້ ລົງໄປຫາບໍ່ໄດ້ນີ້ຈັກມື້ ເອົາເວົ້າແຮງໆເດີ. ອັນ ຈັກມື້ຍັງຊິປຶກສາຢູ່ນີ້ ແຕ່ສະແດງວ່າຕົວະ ມັນຈະແມ່ນບໍ່? ມື້ນີ້ ມື້ອື່ນ ມື້ອື່ນລົງໄປໄດ້ ຫຼືວ່າມື້ຮື? ມື້ຮືນີ້ລົງໄປໄດ້. ມື້ຮືນີ້ລົງໄປໄດ້ ພີ່ນ້ອງເອີຍ. ຖ້າອີກສອງສາມມື້ ກໍວ່າຊິລົງໄປໄລຟ໌ສົດດອກມື້ແລງນະ. ແບບລົງນີ້ ເຂົ້າໄປໃນເຮືອນ ແບບບໍ່ໄດ້ຂຶ້ນເຮືອນ ມີແຕ່ຢູ່ກອງລ່າງ ບໍ່ໄດ້ບໍ່? ຮະ? ກໍບໍ່ໄດ້ແຫຼະໃນບ້ານ. ບໍ່ໄດ້ບໍ່? ບໍ່. ເຈົ້າຈັກເສຍອັນນັ້ນບໍ່? ເສຍຫຍັງ? ເສຍງົວກັບຄວາຍ ຈັກເສຍບໍ່? ໂອ້ ສ່ຳນັ້ນກໍເສຍເລີຍ? ເສຍ. ຕົວະຕິ ສ່ຳນັ້ນກໍເສຍ. ພີ່ນ້ອງເອີຍ ແບບແປກໆ ຮີດແປກ. ຄືສົມມຸດວ່າ ຄືບ້ານພວກອ້າຍເຂົາລຳຫັ້ນແຫຼະ ບ້ານພວກຂ້ອຍເຂົ້າບໍ່ໄດ້ຫັ້ນນະ. ເຂົ້າໄດ້ ພວກອ້າຍ ຕາມສະບາຍ ແລ້ວແຕ່ວ່າພວກເຈົ້າຢາກເຂົ້າຫຼືບໍ່. ຂີ້ຕົວະ. ມີແຕ່ຄະລຳມືດຽວພວກອ້າຍນະ. ຄະລຳຕອນນັ້ນ ພວກອັນບ້ານ ອັນພວກນ້ອງຄືເຂົ້າບໍ່ໄດ້. ເອີ ອັນນັ້ນຕາຍໂຫງ ຕາຍໂຫງນະ ໃຜກໍບໍ່ຢາກໃຫ້ເຂົ້າ ແລ້ວຢູ່ໃສຄະລຳເບິດ ຄົນຕາຍໂຫງ. ເອີ ອັນນີ້ບໍ່ແມ່ນຕາຍໂຫງ ອັນນີ້ຕາຍທົ່ວໄປ. ຕາຍຢູ່ບ້ານເຈົ້ານີ້ ຕາຍທົ່ວໄປ ບໍ່ແມ່ນຕາຍໂຫງ. ຄັນຕາຍໂຫງນີ້ຄະລຳແບບຄືປາຍຄະລຳຫັ້ນ. ໂດຍ. ເນາະ ແລ້ວພາກັນໄປໃສນີ້? ໄປກິນເຂົ້າປຽກ. ໄປກິນເຂົ້າປຽກ. ໂດຍ. ເອີ ໂທ້ ກິນເຂົ້າປຽກແລ້ວຊື້ເຂົ້າປຽກມາໃຫ້ອ້າຍອີກ. ຍ້ອນຫຍັງຈຶ່ງຈັກຊື້? ຍ້ອນຫຍັງຈຶ່ງຈັກຊື້ມາໃຫ້? ກະອ້າຍແຊັດມາບອກວ່າຫິວເຂົ້າເດ້. ຄັນອ້າຍບໍ່ແຊັດມາບອກນັ້ນ ນ້ອງບໍ່ຊື້? ບໍ່. ຕາຍແລ້ວເນາະ ຄັນບໍ່ແຊັດມາບອກກໍບໍ່ໄດ້ຊື້ມາໃຫ້. ແມ່ນພີ່ນ້ອງເອີຍ ພໍດີບ່າວຕູນແຊັດຫານ້ອງເພິ່ນ ແຊັດຫານ້ອງເພິ່ນວ່າຫິວເຂົ້າ ພໍດີແພນວ່າຊິລົງໄປກິນເຂົ້ານຳນ້ອງເພິ່ນຫັ້ນນະ ຖາມວ່າຫິວເຂົ້າ ພໍດີນ້ອງເພິ່ນວ່າ ພໍດີຢູ່ຮ້ານເຂົ້າປຽກເລີຍວ່າຊັ້ນ. ຄັນຢູ່ຮ້ານເຂົ້າປຽກກະຊື້ມາໃຫ້ແດ່. ຢູ່ເຮືອນ ບ່າວຕູນກໍລໍຖ້າຢູ່ເຮືອນ. ພໍດີທາງນ້ອງເພິ່ນກໍເລີຍມາ ກະສອງຄົນກັບນັກຮ້ອງສຽງບໍ່ດີ. ຍອມຮັບ. ກັບນັກຮ້ອງສຽງດີ ພີ່ນ້ອງເອີຍ. ໃຜວ່າບໍ່ດີ ສຽງດີເດີ. ຈັກໝື່ນລະ ເບິ່ງຢູ່ວ່າຈັກໝື່ນລະ? ຄົນເບິ່ງຈັກໝື່ນລະ? 40,000. ໂອ້ 40,000 ໄດ້ລະ ປະມານ 6-7 ແສນແລ້ວນັ້ນ. ມັນບໍ່ໄດ້ດອກ ເພາະວ່າສັ້ນເດ້ ເພງມັນສັ້ນ ນາທີມັນສັ້ນ. ຖ້າຄລິບໄດ້ຢູ່. ເປັນຈັ່ງໃດ ຝົນຕົກ ຝົນຕົກຢູ່ບໍ່ຢູ່ບ້ານພວກເຈົ້າ? ຕົກແຕ່ເມື່ອຄືນ. ແມ່ນບໍ່ ແຕ່ເມື່ອຄືນ? ຢູ່ບ້ານອ້າຍຄືວ່າຝົນບໍ່ຕົກນະ. ຝົນບໍ່ຕົກ. ອັນນ້ຳຍັງຊັ້ນນະຫັ້ນ. ອ້າຍຫົດເອງນີ້ ນີ້ອ້າຍຫົດເອງ ຫົດເອງເລີຍ. ຫົດຮອດ ຫົດຮອດພຸດເລີຍບໍ່? ຕ່າງຄົນຕ່າງຫົດ ພຸ້ນກໍຫົດ ອ້າຍຫົດ ຕົວະຈັ່ງໃດອ້າຍຫົດ. ບໍ່ ທີ່ຈິງນີ້ອ້າຍໄຫ້ ນ້ຳຕາອ້າຍເດ້ນີ້ ໄຫ້ຄິດຮອດ. ຕົກທົ່ວບ້ານຫັ້ນແຫຼະເມື່ອຄືນນະ. ບໍ່ ຕົກແຕ່ຢູ່ບ້ານອ້າຍ. ບ້ານໃດດອກບໍ່ຕົກ. ຕົກຢູ່ບ້ານອ້າຍ ອ້າຍໄຫ້ນ້ຳຕາອ້າຍເດ້ນີ້ເດ້ ຄິດຮອດ ກໍເລີຍໄຫ້ເດ້. ເຊື່ອຢູ່. ເອົາແທ້ ຄິດຮອດ ຄິດຮອດກໍເລີຍໄຫ້. ຄິດຮອດຫັ້ນເຊື່ອຢູ່ 5 ເປີເຊັນ. ເອົາ ຄືວ່າຈັ່ງຊັ້ນ? ຢູ່ໃນ FC ຊິວ່າຈັບກ້ອງແນວໃດ ຈັບກ້ອງແນວນັ້ນ ຈັບກ້ອງດີໆບໍ່ເປັນຊະບໍ? ບໍ່ໄດ້ຖ່າຍບໍ່ຄລິບ? ບໍ່. ໄປເອົາຫຍັງມື້ວານນີ້ ເຄື່ອງແກະແລ້ວບໍ່? ຍັງ. ບັດແກະກໍຖ່າຍເລີຍ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຮູ້ນຳກັນວ່ານ້ອງບອງໄປເອົາເຄື່ອງຫຍັງ. ຈັກໜ້ອຍເຮົາບໍ່ແກະນີ້ເພິ່ນຊິວ່າເຮົາຕົວະ ຫຼືວ່າ ຈັກໜ້ອຍເພິ່ນບໍ່ແກະນີ້ ລັກສະນະຄ້າຍໆຄືເຮົາບໍ່ໂປ່ງໃສ ເຮົາບໍ່ໂປ່ງໃສ ເຮົາບໍ່ຢາກໃຫ້ເພິ່ນເຫັນວ່າເຮົາໄດ້ຫຍັງໄດ້ຫຍັງຫັ້ນນະ ເຮົາກໍຕ້ອງແກະໃຫ້ເພິ່ນເບິ່ງ. ໂດຍ. ໜ້າຄືກັນນະພວກເຈົ້າເນາະ. ຮ້ອງໄດ້ຫວາເພງຈັກບາດ? ເອົາໆໆ ມື້ນັ້ນກໍຂໍແລ້ວບໍ່ຮ້ອງ. ເອົາ ຮ້ອງຈັກບາດເດີ. ບໍ່ເປັນນະ. ເອົາໆໆ ຮ້ອງຈັກບາດ ຈັກບາດ. ບໍ່ເປັນນີ້. ໂອ້ ເພງຫຍັງ? ຂ້ອຍບໍ່ຮູ້. ເອົາເພງເຈົ້າເອງເດ້ ເພງພົບຮັກທີ່ສວນກາແຟ. ໄປ ລືມແລ້ວ. ຮະ? ລືມແລ້ວ. ໂອເຄ ບໍ່ຟ້າວຕິ ບໍ່ຟ້າວເມືອຕິພວກເຈົ້າ? ຄາວດຽວ. ຮະ? ຄາວດຽວ. ແມ່ນຫຍັງຄາວດຽວ? ເວລາຍັງເຫຼືອຄາວດຽວ. ເປັນຫຍັງຄືວ່າຈັ່ງຊັ້ນ? ຢ້ານພວກທີ່ໄປສົ່ງສະການຫັ້ນເມືອທັນຫັ້ນນະ. ຄັນພວກນັ້ນມາແລ້ວກໍຄະລຳເລີຍ. ໂດຍ. ຄັນພວກນັ້ນມາແລ້ວຄະລຳເລີຍ. ໂດຍ. ແປກເນາະ ແນວນັ້ນກໍຄະລຳ. ແຕ່ວ່າເຂົາເຈົ້າເມືອແລ້ວເຂົາເຈົ້າທັນພວກຂ້ອຍແຖວທາງຫັ້ນນະຄະລຳ. ຄັນທັນແຖວທາງຄະລຳ. ໂດຍ. ອັນນີ້ກໍມີເນາະ ເຫດບ້ານພວກເຈົ້າເນາະ ທັງງົງອີ່ຫຼີ. ວ່າຄັນບໍ່ຟ້າວ ກໍວ່າຊິພາໄປເກັບໝາກຫຸ່ງ ພໍໄດ້ຕຳກິນແລງເດ້. ອີຫຍັງ? ເສື້ອຜູ້ໃດນີ້? ງາມເນາະເສື້ອ. ເສື້ອບ່າວຕຽງ. ເສື້ອບ່າວຕຽງ. ຜູ້ໃດເອົາໃຫ້? ບ່າວຕູນ. ແມ່ນຊະບໍ່? ໃຫ້ຢູ່ໃສ? ສວນກາແຟ. ຈື່ເບິດເນາະ. ມື້ອົກຫັກຫັ້ນເດ້. ໃຜອົກຫັກ? ຜູ້ຈັບກ້ອງຫັ້ນນະ. ແລ້ວນີ້ເດ້ ເສື້ອຜູ້ໃດ? ຊື້ເອງ. ບໍ່ແມ່ນຊື້ຜູ້ບ່າວຊື້ໃຫ້ບໍ່? ບໍ່ ຊື້ເອງ. ດີເນາະ ດີເນາະ ມີຄົນຊື້ເອງເນາະ. ເຮົາກໍນ້ອງຊື້ເອງ. ໃຜຊື້ໃຫ້? ຊື້ເທົ່າໃດ ຈັກແສນນີ້? ແສນປາຍ. ແສນປາຍ ໂອ້ ແພງເນາະ. ເສື້ອນີ້ຈັກແສນ ເສື້ອນີ້? ປະມານ ປະມານແສນປາຍຄືກັນ. ບ່າວຕຽງເພິ່ນຊື້ມື້ນັ້ນແສນປາຍ ກໍບໍ່ໄດ້ແພງແຮງ. ບໍ່ຫິວບໍ່? ຮະ? ບໍ່ຫິວບໍ່? ຫິວ ແຕ່ຈັກໜ້ອຍກໍໄດ້ກິນ. ເຂົ້າປຽກເທົ່າໃດ? 35. 35. ເອົາຢູ່ບໍ່ເງິນ? ເງິນຜູ້ໃດຊື້? ນ້ອງເອງ. ເອີ ເງິນເຈົ້າ ເອົາຢູ່ບໍ່? ບໍ່. ເວົ້າດີໆ ເອົາຫຼືບໍ່ເອົາ? ດີ ດີທີ່ບໍ່ເອົາ ຄັນເອົານີ້ເສັດຂ້ອຍ ບໍ່ມີເງິນ. ມີວ່າໃນຖົງ. ບໍ່ມີ. ບໍ່ມີ. ແຕ່ຄວາມຈິງນີ້ ຄະລຳຈັກມື້ເອົາບັດນີ້? ຍັງມື້ອື່ນ. ຍັງແຕ່ມື້ອື່ນ ຍັງແຕ່ມື້ອື່ນ. ສະແດງວ່າມື້ຮືນີ້ລົງໄປຫາ. ມື້ຮືກໍວັນທີ 1 ກໍເຂົ້າມາຫາໄດ້. ວັນທີ 1 ແລ້ວບໍ່ມື້ຮື? ວ່າ ເອີ ເດືອນ 2 ເດ້ ຮອດວັນທີ 28. 28 ມື້ອື່ນກໍ 28. ມື້ຮືກໍວັນທີ 1 ວັນທີ 1 ເດືອນ 3 ແລ້ວເດ້. ແມ່ນໆ ວັນທີ 2 ຮອດວັນທີ 28 ວັນທີ 2 ມັນບໍ່ເຕັມ ທີ 28 ບໍ່ຮູ້ວ່າເປັນຍ້ອນຫຍັງ ແຕ່ກໍເປັນຈັ່ງຊັ້ນເດ້ ແນວນັ້ນມັນເປັນ. ມາຢືນນີ້ເບິ່ງ ຊິຖ່າຍຮູບພວກເຈົ້າ. ເຮັດງາມໆໂລດເດີ ງາມທີ່ສຸດໃນພັດຕະພີເລີຍ. ເອົາ ລອງເຮັດແບບ I love you ເອົາ ສອງຄົນເລີຍ. ເຮັດຜູ້ດຽວ. ສອງຄົນເລີຍ. ເອົາ ເອີ ເອົາ ເຮັດ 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 ຍິ້ມ. ເອົາແບບວ່າເຮັດໜ້າແບບວ່າໝັ້ນໃຈຕົວເອງນະ ຕອນຕົວເອງງາມທີ່ສຸດຕອນໃດ? ບໍ່ຊັ້ນກໍໃຫ້ແຍງແວ່ນກ່ອນ. ເອົາແບບໝັ້ນໃຈຕົວເອງນະ ແບບເວລາໝັ້ນໃຈຕົວເອງ ເວລາເຮົາໝັ້ນໃຈຕົວເອງນີ້ ເຮົາເຮັດສີໜ້າແນວໃດ? ຕອນໝັ້ນໃຈຕົວເອງວ່າ ເອີ ມື້ນີ້ຂ້ອຍງາມ. ເຮັດເບິ່ງ. ນີ້ແຫຼະບໍ່? ແບບນີ້ບໍ່? ແບບນີ້ແຫຼະ. ໂອເຄ ຈັ່ງຊັ້ນແຫຼະ ຂອບອົກຂອບໃຈຫຼາຍໆ ທີ່ຊື້ເຂົ້າປຽກມາໃຫ້ ແລ້ວກໍຂໍໂທດຫຼາຍໆ ທີ່ລົບກວນເດີ. ບໍ່ເປັນຫຍັງ. ກໍບໍ່ໄດ້ໄປທາງໃດ ທາງ FC ກໍຖາມຫຼາຍຄົນວ່າ ເປັນຫຍັງຄືບໍ່ໄປຫານ້ອງບອງຄືມື້ວານນີ້ ເພາະວ່າອັນນີ້ກໍຮູ້ຂ່າວແລ້ວວ່າ ບ້ານເພິ່ນມີຄົນເສຍ ກໍເລີຍບໍ່ໄດ້ໄປ. ຮູ້ຂ່າວພໍດີເຫັນເຂົາລົງໃນເຟສບຸກນະ ເຫັນໃນເຟສບຸກວ່າມີຄົນເສຍຢູ່ໃນບ້ານ ກໍເລີຍບໍ່ໄດ້ໄປຫາ. ຄັນໄປແລ້ວຢ້ານຖືກປັບໃໝແລ້ວຈັກໜ້ອຍເດ້. ໂອ້ ປັບໃໝກໍແມ່ນຊິນ້ອຍໆ ພີ່ນ້ອງເອີຍ. ງົວໂຕໜຶ່ງ ຄວາຍໂຕໜຶ່ງ ແບ້ໂຕໜຶ່ງ ໝູໂຕໜຶ່ງ ເງິນ 10 ລ້ານ ຊິຫາມາແຕ່ໃສເນາະ. ແປກ. ໂອເຄ ຈັ່ງຊັ້ນແຫຼະ. ໂດຍ. ເອົາລົດໃຜມານີ້? ຢືມເຈົ້າຂອງຮ້ານ. ຮະ? ຢືມນຳເຈົ້າຂອງຮ້ານ. ຮູ້ຈັກກັນບໍ່? ບໍ່ ບໍ່. ເອົາດີໆ. ບໍ່ ບໍ່. ບໍ່ຮູ້ຈັກ ເພິ່ນຄືໃຫ້ຢືມຊັ້ນ? ລາວກໍຍັງຖາມຢູ່ ໄປຢູ່ບໍ່? ເອົາດີໆ. ກະເພິ່ນໃຈດີເດ້. ເອີ ເພິ່ນໃຈດີ. ເພິ່ນກະເຊື່ອໃຈເຮົາ. ເອື້ອຍຕື່ນບໍ່? ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນເອື້ອຍຕື່ນ. ຜູ້ໃດ? ກໍຜູ້ທີ່ຂາຍ ເອື້ອຍຂອງແມ່ລາວບໍ່ ຫຼືວ່ານ້ອງຂອງແມ່ລາວຫັ້ນນະ. ຮູ້ຈັກກັນຢູ່ ກັບ ຄັນແມ່ນຢູ່ຮ້ານເອື້ອຍຕື່ນບໍ່ນີ້? ໂດຍ. ຮູ້ຈັກກັນ ສະໜິດກັນຢູ່. ເອີ ຮູ້ຈັກກັນກັບເອື້ອຍຕື່ນ ແລ້ວກໍກັບເອື້ອຍກັບແມ່ລາວກໍຮູ້ຈັກກັນຢູ່. ໂອເຄ ຈັ່ງຊັ້ນແຫຼະ ຂອບອົກຂອບໃຈຫຼາຍໆ ທີ່ຊື້ມາໃຫ້. ເອົາ ພີ່ນ້ອງເອີຍ ນີ້ ປັບ ໄດ້ກິນເຂົ້າປຽກແລ້ວມື້ນີ້. ເອົາ ໄປ. ປິດບໍ່? ຮະ ປິດເຮັດຫຍັງ? ເອີ ໄປ. ຂັບເປັນຢູ່ບໍ່? ສູງ. ດີໆເດ້. ໂອເຄ ພີ່ນ້ອງເນາະ ກະທາງ ໂດຍ ຂອບໃຈຫຼາຍໆ ຄັບໆ ໄປ ພີ່ນ້ອງເອີຍ ທາງສອງນ້ອງເພິ່ນອອກເມືອແລ້ວ ພີ່ນ້ອງ. ປາດໂທ້ ພຸ້ນ ດຽວຊິຊູມໃຫ້ເບິ່ງ. ະ ບ່າວຕູນກໍຊິຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ທີ່ຈິງນີ້ກໍບ່າວຕູນຊິລົງໄປຫານ້ອງບອງເພິ່ນ ກໍຖາມນ້ອງເພິ່ນວ່າ ບ່າວຕູນວ່າຈັ່ງຊີ້ ຫິວເຂົ້າເດ້ ຢູ່ໃສນໍ ຖາມຫັ້ນນະ ຖາມນ້ອງເພິ່ນ. ພໍດີເພິ່ນກໍວ່າ ກຳລັງມາກິນເຂົ້າປຽກຢູ່ຮ້ານຢູ່ໜ້າບ້ານນີ້ແຫຼະ. ພໍດີບ່າວຕູນກໍວ່າຊິລົງໄປຫາ ເພິ່ນວ່າບໍ່ໄດ້ ເພາະວ່າເພິ່ນກະລຳບ້ານກະລຳເມືອງວ່າຊັ້ນ ບໍ່ໄດ້ລົງໄປຫາຊັ້ນ. ຄັນຊັ້ນ ບ່າວຕູນວ່າ ຄັນຊັ້ນກໍຫານ້ອງຊື້ເຂົ້າປຽກມາໃຫ້ແດ່ ແລ້ວກໍຢາກຮູ້ວ່າຄະລຳແນວໃດ ມາຊີ້ແຈງຢູ່ນີ້ເລີຍ ຊິເປີດຄລິບຖ້າເລີຍວ່າຊັ້ນ. ໃຫ້ມາຊີ້ແຈງຢູ່ນີ້ເລີຍ ເປັນແນວໃດແນວໃດ ຄະລຳແນວໃດ. ພໍດີທາງນ້ອງເພິ່ນກໍມາ ກໍຊື້ເຂົ້າປຽກມາໃຫ້ ທາງນ້ອງບອງກັບນ້ອງອຳພອນເພິ່ນຊື້ເຂົ້າປຽກມາໃຫ້. ກະວ່າຊິລົງໄປຫາຫັ້ນແຫຼະພີ່ນ້ອງເນາະ ແຕ່ນ້ອງເພິ່ນຄະລຳບ້ານ ກະຢ່າງທີ່ພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະ ບ້ານນ້ອງບອງຫັ້ນ ຄືອີ່ຫຍັງອີ່ຫຍັງຄະລຳ ຄະລຳເບິດຫັ້ນນະ. ຈົນແບບເຮົາຜູ້ທີ່ແບບວ່າບໍ່ໄດ້ຄະລຳປານນັ້ນເນາະ ຈົນຮູ້ສຶກວ່າ ຕອນແລກໃນຕອນນັ້ນຮູ້ສຶກວ່າເມື່ອຍ ເມື່ອຍເດ້ ຫຍັງກໍຄະລຳ ຫຍັງກໍຄະລຳ ແຕ່ບັດນີ້ເຮົາຊິນແລ້ວ ເຮົາຊິນກັບການຄະລຳຂອງບ້ານເມືອງເພິ່ນແລ້ວ ເຮົາຊິນ. ເຮົາມາຢູ່ນີ້ກໍຫຼາຍປີເຕີບແລ້ວ ແຕ່ວ່າບໍ່ຮູ້ປານໃດວ່າ ບໍ່ຮູ້ທາງບ້ານເພິ່ນຄະລຳຫຍັງແດ່ເດ້ ບໍ່ຄ່ອຍໄດ້ຮູ້. ມາຮູ້ກໍມາຮູ້ຕອນເຂົ້າໄປຖ່າຍຄລິບ ໄປຫານ້ອງບອງ ນ້ອງກະເດີຍ ນ້ອງອຳພອນນັ້ນແຫຼະ ມາຮູ້ເລິກໆ ລາຍລະອຽດເປັນແນວໃດແດ່ນະ. ຕອນນັ້ນບໍ່ໄດ້ຮູ້ເດ້ ບ້ານເມືອງເພິ່ນເປັນແນວໃດ ເປັນແນວໃດ ທາງບ້ານເມືອງ ບ້ານຂອງນ້ອງບອງ ແລ້ວກໍນ້ອງອຳພອນເພິ່ນ. ຄືຈັ່ງຊີ້ນີ້ ມີຄົນຕາຍຄະລຳໄດ໋ຫັ້ນ ຄະລຳຄືເຄັ່ງ ບ້ານນັ້ນຄະລຳ ບໍ່ສາມາດຈັບຕ້ອງອັນນັ້ນອັນນີ້. ໂອ້ຍ ແຕ່ສຳລັບບ້ານບ່າວຕູນເອງບໍ່ໄດ້ເປັນຫຍັງເດ້ ມີແຕ່ຄັນມີຄົນເສຍ ຕົວຢ່າງຄືເສຍສອງປະເພດເນາະ ປະເພດໜຶ່ງຄືຕາຍໂຫງ ປະເພດໜຶ່ງຄືຕາຍທົ່ວໄປ. ຄືຄັນຕາຍທົ່ວໄປນີ້ ມັນຄະລຳບໍ່? ຄະລຳ ມັນມີແນວເຮົາຄະລຳ ມີແນ່ ແຕ່ມັນບໍ່ໄດ້ຫຼາຍກັນເນາະ ບໍ່ໄດ້ຫຼາຍສ່ຳຄືນ້ອງບອງ ແຄ່ຄົນບໍ່ສາມາດເຂົ້າເຮືອນເຂົ້າຊານໄດ້. ຂອງເຮົາ ທາງເຮົາພັດທຳມະດາ ຄັນຕອນຕາຍ ຫຼືວ່າຕອນໄປສົ່ງສະການແລ້ວລຽບຮ້ອຍ ກໍເຈົ້າສາມາດມາໄດ້ ມາອົບອຸ່ນໄດ້ ມາຢູ່ມາອົບອຸ່ນໃຫ້ໄດ້ ປະມານນັ້ນຫັ້ນນະ ທາງບ້ານບ່າວຕູນເອງປະມານນັ້ນ. ແຕ່ວ່າຄັນຕາຍໂຫງອັນນີ້ ໂອ້ ຊຶ່ງຄົນໃນບ້ານກໍບໍ່ຢາກໃຫ້ຄົນນອກເຂົ້າມາ ແລະ ຄົນນອກເອງກໍບໍ່ຢາກເຂົ້າມາອີກເດ້ ຄັນຕາຍໂຫງ ເພາະວ່າເພິ່ນເຊື່ອວ່າຄົນຕາຍໂຫງເປັນຄ່ອນຂ້າງແບບວ່າຮ້າຍແຮງ ຮ້າຍແຮງ ຕາຍບໍ່ດີວ່າຊັ້ນຊະ. ໂອເຄພີ່ນ້ອງ ກະໄປຫາກິນເຂົ້າກິນນ້ຳ ແລ້ວກະໜ້າຈະບໍ່ໄດ້ໄປໃສດອກມື້ນີ້ ເພາະວ່າທີມງານກະ ທີມງານຫຼາຍໆຄົນກະບໍ່ເຫັນມີໃຜເຄື່ອນໄຫວຫຍັງໃນກຸ່ມ ຍັງບໍ່ທັນໄດ້ເວົ້າຫຍັງ ແບບວ່າພາກັນເຈັບ ພາກັນເປັນພີ່ນ້ອງ ຄືຢ່າງບ່າວອານົງອີ່ຫຍັງ ໄປຫາມື້ນັ້ນກໍ ໂອ້ຍ ເພິ່ນວ່າ ນ້ອງເອີຍ ອ້າຍນີ້ມັນຢູ່ເຮືອນຫຼາຍມື້ແລ້ວ ເພິ່ນວ່າບໍ່ສະບາຍ ແຕ່ບ່າວຕູນເອງກໍບໍ່ສະບາຍ ກໍຫຼາຍໆຄົນກໍບໍ່ສະບາຍ ທີມງານ ບ່າວໂກ ບ່າວເຈັບ ຫຼາຍໆຄົນກໍບໍ່ສະດວກແດ່ເນາະ ພີ່ນ້ອງເນາະ ກໍບໍ່ເປັນຫຍັງພີ່ນ້ອງເນາະ ກໍມີແຕ່ວ່າຢ່າລືມຕິດຕາມເບິ່ງການເຄື່ອນໄຫວຂອງທີມງານເຮົາ ໄປໃສທາງໃດ ໄດ້ອັບເດດຫຍັງແດ່ໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງ ກໍຢ່າລືມເປັນກຳລັງໃຈໃຫ້ທີມງານຂອງພວກເຮົາທຸກໆຄົນເລີຍ. ເອົ້າ ພີ່ນ້ອງເອີຍ ສຸດທ້າຍທ້າຍນີ້ກໍຂໍອວຍໄຊໃຫ້ພອນ ຈົ່ງມີສຸຂະພາບແຂງແຮງເດີ ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃສຢູ່ແຈໃດກໍຕາມແຕ່ ຢູ່ໃນລາວ ໄທ ຕ່າງປະເທດ ຢູ່ໃສກໍຕາມແຕ່ ທີ່ຮັບຊົມຄລິບຂອງບ່າວຕູນ ຫຼືວ່າຄລິບຂອງທີມງານຂອງພວກເຮົາ ກໍຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເຮັດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ຖືກເລກຖືກເບີ ຖືກຫວຍ ຖືກລອດເຕີຣີ ແລ້ວກໍຢ່າລືມຕິດຕໍ່ຫາທີມງານເຮົາເດີ ຜູ້ໃດຖືກລອດເຕີຣີ 10 ລ້ານ ສົມມຸດວ່າຖືກ 10 ລ້ານ ຢ່າລືມຕິດຕໍ່ຫາທີມງານຂອງພວກເຮົາ ແຈກຢາຍ ເພື່ອໄດ້ໄປຫາຊ່ວຍເຫຼືອຜູ້ທຸກຍາກ ເນາະພີ່ນ້ອງ. ໂອເຄ ກໍຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປຕິດຕາມໃນຕອນຕໍ່ໄປພີ່ນ້ອງ ວ່າບ່າວຕູນ ແລ້ວກໍທີມງານເຮັດຫຍັງແດ່. ໄປ.